ທຸກສິ່ງຢ່າງທີ່ເຂົ້າມາໃນຊີວິດຂອງພວກເຮົານັ້ນ ກະລ້ວນແລ້ວຄືບົດຮຽນທີ່ຈະສອນໃຫ້ເຮົານັ້ນມີຄວາມເຕີບໃຫຍ່ເຂັ້ມແຂງ. ຄົນເຮົາ ທ່ານຜູ້ຟັງ ທີ່ເຂັ້ມແຂງຂຶ້ນກໍຍ້ອນວ່າເກີດເປັນຄົນກໍຕ້ອງມີຄວາມເຂັ້ມແຂງ. ຄົນເຮົາເກັ່ງຂຶ້ນ ແກ່ງຂຶ້ນ ກໍຍ້ອນວ່າຄົນເຮົາເຄີຍເຮັດຜິດພາດມາກ່ອນ. ຄົນເຮົາມີຄວາມສຸກເພີ່ມຂຶ້ນ ກໍຍ້ອນຄົນເຮົາຮູ້ຈັກລົດຊາດແຫ່ງຄວາມໂສກເສົ້າ ແລະ ຜ່ານຜ່າມັນມາໄດ້. ແລະ ຄົນເຮົາສະຫຼາດຂຶ້ນ ກໍຍ້ອນໄດ້ຮຽນຮູ້ຈາກຊີວິດຂອງຕົນເອງ. ສະນັ້ນ, ຢ່າຢ້ານກົວຕໍ່ຄວາມລຳບາກ ແລະ ບັນຫາຕ່າງໆທີ່ເກີດຂຶ້ນໃນຊີວິດ. ຍ້ອນວ່າຫຍັງ? ຍ້ອນວ່າທຸກສິ່ງທຸກຢ່າງທີ່ຜ່ານເຂົ້າມາໃນຊີວິດຂອງຄົນເຮົາ ມັນຈະໄດ້ສອນບົດຮຽນບາງຢ່າງທີ່ມີຄ່າໃຫ້ແກ່ຕົວເຮົາຢູ່ສະເໝີໃນທຸກເລື່ອງທີ່ເຂົ້າມາ. ສະນັ້ນ, ຕັ້ງສະຕິໃຫ້ດີ, ມີຄວາມຮັບຜິດຊອບໃຫ້ສູງ, ມີຄວາມອົດທົນໃຫ້ຫຼາຍ. ເຊື່ອແນ່ວ່າທຸກເລື່ອງລາວທີ່ເຂົ້າມາໃນຊີວິດ, ບຶດໜຶ່ງຍາມດຽວມັນຈະຜ່ານໄປ. ເຮົາກໍຈະເຂັ້ມແຂງໄດ້. ຖືວ່າຝາກໄວ້ເປັນກຳລັງໃຈກັບຫຼາຍທ່ານທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາຢູ່.